ປັນໄດເມື່ອຄືນນີ້ຄືວ່າມີໂຈນ ໂດຍ ແມ່ນແຫຼະ ເຂົ້າຮ້ານບໍ່? ໂດຍ ເພິ່ນເຂົ້າແບບໃດນີ້? ນີ້ເພິ່ນ ຄືຊິແມ່ນເພິ່ນປີນທາງນັ້ນແຫຼະຈ້ະ. ເດ້ ເຫັນ ບໍ່ວ່າ ອັນຊ່ອງນ້ອຍໆນີ້ກໍປີນເຂົ້າໄດ້. ຄືຊິແມ່ນເດັກນ້ອຍ ບໍ່ແມ່ນດອກຜູ້ໃຫຍ່ເນາະ ເດັກນ້ອຍກັບຜູ້ໃຫຍ່. ກະໂຕຄືຊິບໍ່ໃຫຍ່ປານໃດເນາະ ເພາະວ່າເພິ່ນລອດອັນນີ້ໄດ້ ພີ່ນ້ອງເນາະ. ນີ້ເນາະ ວ່າຄົງເນາະ. ໂດຍ. ມີຮອຍໝ່ອງເພິ່ນຢຽບບໍ່? ໂດຍ ຫັ້ນເດ້ ຮອຍຕີນຢຽບ. ໝ່ອງນີ້ບໍ່? ໂດຍ ແມ່ນແຫຼະ ນີ້ໆ ເຫັນບໍ່? ນີ້ໆໆ ເຫັນບໍ່? ກັບ ມາ ພີ່ນ້ອງເອີຍເນາະ ເປີດພາບມາບັດນີ້ກະ FC ຄືຊິຮູ້ດີຢູ່ດອກເນາະ. ບ້ານຫຼັງນີ້ເປັນບ້ານໃຜ ພີ່ນ້ອງເອີຍເນາະ? ບ້ານນ້ອງໄຊ ບ້ານບ່າວບຸນຄົງເນາະ. ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ມາພົບມາເຈີກັນເນາະ ກັບເຮົາຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເພີ່ມເຕີມຄືເຂົ້າມາທາງບ້ານບ່າວບຸນຄົງເພິ່ນເນາະ ພໍດີໄດ້ເບິ່ງຄລິບບ່າວບຸນຄົງເພິ່ນເອົາລົງໄປເນາະ ພີ່ນ້ອງ ວ່າມີໂຈນອັນນ່າ ງັດຮ້ານເພິ່ນວ່າຊັ້ນເນາະ ພີ່ນ້ອງເນາະ. ບໍ່ຮູ້ວ່າເພິ່ນໄດ້ຫຍັງແດ່ໄປເນາະ. ເອົາ ດຽວເຂົ້າໄປຫາທາງບ່າວບຸນຄົງເພິ່ນກ່ອນ ພີ່ນ້ອງເນາະ. ອໍ ໂຕ ພີ່ນ້ອງເອີຍ ເຮົາກໍບໍ່ໄດ້ມາດົນເລີຍ ພີ່ນ້ອງເອີຍເນາະ. ບໍ່ໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງ FC ເນາະ ເບິ່ງນຳກັນ. ສະບາຍດີເດີບ່າວບຸນຄົງ ສະບາຍດີນ້ອງວາຍເນາະ ນ້ອງມີນາ. ສະບາຍດີ. ໂດຍ ສະບາຍດີລະ. ນ້ອງລືມຊື່ແລ້ວເດ້ນີ້ ນຸດດາເນາະ. ໂດຍ ຂໍອະນຸຍາດແດ່ບ່າວບຸນຄົງ. ໂດຍ. ຊື່ຈັ່ງໃດກໍລູກສາວເຈົ້າ? ນຸດດາ. ນ້ອງນຸດດາ. ໂດຍ. ໂອ້ ເດ້ ຢູ່ດີມີແຮງບໍ່? ໂດຍ ຢູ່ດີມີແຮງເນາະ. ບໍ່ໄດ້ພໍ້ກັນ ດົນແຫຼະ ດົນແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ພໍ້ທາງອາຈານເພິ່ນ. ລ່າສຸດເຈີກັນຢູ່ໃສບ່າວບຸນຄົງ? ເຮົາ ຂຶ້ນຈິງໆຈັງໆຫັ້ນນະ ແບບວ່າ ໂດຍ ອັນນ່າ ຂຶ້ນຢູ່ເຮືອນນ້ອງ ເຮືອນນ້ອງ ອັນນ່າ ຈິງໆບໍ່ ຫຼືວ່າໃຈດີບໍ່? ນ້ອງໃຈດີ ນ້ອງລ້ຽງ. ແມ່ນແຫຼະ ນ້ອງລ້ຽງ ລ່າສຸດນ້ອງລ້ຽງເນາະ ບ່າວບຸນຄົງເນາະ. ໂດຍ ແມ່ນແຫຼະ. ເປັນໄດເມື່ອຄືນນີ້ຄືວ່າມີໂຈນ ໂດຍ ແມ່ນແຫຼະ ເຂົ້າຮ້ານບໍ່? ໂດຍ. ເພິ່ນເຂົ້າແບບໃດນີ້? ນີ້ເພິ່ນ ຄືຊິແມ່ນເພິ່ນປີນທາງນັ້ນແຫຼະຈ້ະ. ເດ້ ເຫັນ ບໍ່ວ່າ ອັນຊ່ອງນ້ອຍໆນີ້ກໍປີນເຂົ້າໄດ້. ຄືຊິແມ່ນເດັກນ້ອຍ ບໍ່ແມ່ນດອກຜູ້ໃຫຍ່ເນາະ ເດັກນ້ອຍກັບຜູ້ໃຫຍ່. ກະໂຕຄືຊິບໍ່ໃຫຍ່ປານໃດເນາະ ເພາະວ່າເພິ່ນລອດອັນນີ້ໄດ້ ພີ່ນ້ອງເນາະ. ນີ້ເນາະ ວ່າຄົງເນາະ. ໂດຍ. ມີຮອຍໝ່ອງເພິ່ນຢຽບບໍ່? ໂດຍ ຫັ້ນເດ້ ຮອຍຕີນຢຽບ. ໝ່ອງນີ້ບໍ່? ໂດຍ ແມ່ນແຫຼະ ນີ້ໆໆ ເຫັນບໍ່? ນີ້ໆໆ ເຫັນບໍ່? ກັບຢູ່ພຸ້ນເຫັນບໍ່? ອໍ ເດ້ ໝ່ອງມືເພິ່ນນັ້ນນະ. ໂດຍ ໝ່ອງສັງກະສີມັນມີ ໂດຍ ພວກດິນຢູ່ເນາະ. ໂດຍ ແມ່ນແຫຼະ. ໂອ້ ພີ່ນ້ອງເອີຍເນາະ ຊິແມ່ນຢູ່ນີ້ແຫຼະ ແລ້ວກໍ ບໍ່ໄດ້ຍິນສຽງດັງຄົບຄຽບຄົບຄຽບບໍ່? ບໍ່ ຝົນຕົກແດ່ ເຮົາບໍ່ໄດ້ຍິນດອກ. ນອນຢູ່ພຸ້ນ ເພິ່ນໄຄນີ້ ເພິ່ນໄຄປະໄວ້ເລີຍບໍ່? ປະແບບນີ້ເລີຍເດ້. ຄັນວ່າເພິ່ນບໍ່ໄຄນີ້ ເຮົາກໍບໍ່ຮູ້ຄືກັນ ອັນນີ້ ບໍ່ຮູ້ວ່າຄົນລັກດອກເນາະ. ໂດຍ ແມ່ນແຫຼະ. ເພິ່ນເປີດປະໄວ້ແບບນີ້ເລີຍຍາມເຊົ້າເນາະ. ແບບນີ້ເລີຍແຫຼະຕອນເຊົ້າ. ຄືຊິແມ່ນເພິ່ນເມື່ອຍເອົາແລ້ວເຄື່ອງນີ້. ໂອ້ຍ ວ່າ ເຈົ້າກະວ່າເພິ່ນມາຈັກຄົນ ເຈົ້າກະວ່າ? ປະມານຢູ່ສອງ ຫຼືວ່າສາມຄົນນີ້ ປະມານນັ້ນແຫຼະ ເນາະ. ໂດຍ. ມາເປັນທີມແນ່ນອນ. ໂດຍ ຄິດວ່າ ພີ່ນ້ອງເອີຍ. ຄັນວ່າຜູ້ດຽວນີ້ ຄັນເດັກນ້ອຍນີ້ເພິ່ນກໍຊິ ເພິ່ນໄດ້ຫຍັງແດ່ໄປ? ກໍຫຼາຍຢ່າງຢູ່ເດ້ຈ້ະ. ນີ້ ຢູ່ນີ້ກໍບາງໝົດ ເຫັນບໍ່? ເພິ່ນລັກໝົດນີ້. ໂອ້ ເປັນພວກນ້ຳອັນນີ້ເນາະ ນ້ຳສະປອນເຊີ ແລ້ວກໍນ້ຳ ພວກນ້ຳດື່ມ ນ້ຳຫຍັງຫັ້ນແຫຼະ ພີ່ນ້ອງ. ແລ້ວກໍມີບໍ່? ແມ່ນ ມີ ແລ້ວກໍເກືອແປ້ງນົວນີ້ແຫຼະ ເກືອແປ້ງນົວ ເກືອແປ້ງນົວ ຂອງທີ່ວ່າສຳຄັນແຫຼະເນາະ. ໂດຍ. ເຂົ້າກໍໄປບໍ່? ເຂົ້າຊອບໜຶ່ງ ເຂົ້າ ເຂົ້າ ໂອ້ໂຫ ພີ່ນ້ອງເອີຍເນາະ. ໂດຍ. ຫຼຸບທຶນໄປອີກຫຼາຍຢ່າງເລີຍ ພີ່ນ້ອງເອີຍເນາະ. ຢາສູບ ຢາສູບພ້ອມ. ໂດຍ ຫຼາຍຢູ່ເດ້ ຄັນເອົາ ເຂົາເອົາໄປຂາຍຕໍ່ໄດ້ນີ້ເນາະ. ຄືຊິແມ່ນແຫຼະ ພີ່ນ້ອງເອີຍ. ພໍດີເຮົາເບິ່ງ ດີແຕ່ວ່າເພິ່ນບໍ່ໄດ້ເອົາລົດມາຫຍັງ ລົດຂ້ອຍປະຢູ່ນີ້ ກະແຈມາຫຍັງຂ້ອຍປະຢູ່ລົດໝົດຫັ້ນນະ. ສອງເທື່ອແລ້ວເດ້ຈ້ະ. ເທື່ອໜຶ່ງນີ້ກະເພິ່ນຢູ່ນີ້. ເທື່ອໜຶ່ງນີ້ເພິ່ນໄດ້ຫຍັງເທື່ອໜຶ່ງ? ເທື່ອໜຶ່ງເຮົາກໍບໍ່ຮູ້ຄືກັນ ເພາະວ່າເຮົາຄິດວ່າເມຍເຮົາບໍ່ໄດ້ອັດປະຕູນີ້. ເພິ່ນເປີດປະຕູນີ້ ບໍ່ໄດ້ລັອກຕົວນີ້ເດ້. ເຮົາກໍເວົ້າ ຕື່ນເຊົ້າມາເຮົາເວົ້າ ເອົ້າ ເປັນຫຍັງເຈົ້າຄືບໍ່ລັອກເຮືອນ? ແຕ່ວ່າລັອກແລ້ວເດ້ເຮືອນເດ້. ເຮົາກໍວ່າຢ້ານເຈົ້າລືມແລ້ວ. ໂອ້ ດີແຕ່ເຂົາບໍ່ລັກ. ແທ້ໆ ເຂົາຊິເພິ່ນເອົາແລ້ວ ເຮົາບໍ່ຮູ້ຫັ້ນນະ. ເປັນແກ້ງເກົ່າບໍ່ຈັກ ໂດຍ ເນາະ. ແມ່ນແຫຼະ ເຄີຍແຫຼະ ວ່າໄດ໋ ພີ່ນ້ອງເອີຍເນາະ. ກໍມີ ຄັນມີວົງຈອນກໍໄຄແດ່ ຕິດໄວ້ນີ້ກໍ ຄັນມີເງິນເຈົ້າກໍ ໂດຍ ໃສ່ວົງຈອນປິດກໍໄດ້. ໂດຍ ແມ່ນແຫຼະ. ສອງໂຕ ເພິ່ນກໍຄອມເມັນມາຫຼາຍ ມຸມນັ້ນນະ. ໂດຍ ມຸມນັ້ນໃຫ້ມັນສ່ອງມາພີ້. ໂດຍ ເນາະ ແມ່ນແຫຼະ. ຈັກລ້ານອາຈານ? ກໍຈັກແຫຼະ ຂ້ອຍກໍບໍ່ເຄີຍຕິດຈັກເທື່ອ ຕ້ອງຖາມຜູ້ເຄີຍຕິດ. ບ່າວຕຽງ ຮ້ານລາວຕິດເດ້. ໂອ້ ບ່າວຕຽງກໍມີ ຮ້ານລາວ ຮ້ານລາວ ຕິດແບບວ່າເອົາໂທລະສັບບໍ່ ຫຼືວ່າ ແມ່ນ ເອົາໄວ້ ເອົາເບິ່ງໃນໂທລະສັບເຮົາໄດ້ເລີຍນັ້ນນະ. ອໍ ເວລາໂຈນເຂົ້າມາແລ້ວ ເຮົາກໍຈະໄດ້ເຫັນໜ້າເຫັນຕາເພິ່ນຢູ່ດອກ. ໂດຍ ແມ່ນ ເນາະ ວ່າເປັນໃຜ. ກໍບໍ່ມີດອກໂຈນອື່ນ ໂຈນແຖວເຮົານີ້ແຫຼະ. ຄຳວ່າໂຈນອື່ນເຮົາກໍບໍ່ຮູ້ອີກບັດນີ້. ບໍ່ ແຕ່ວ່າເຂົາເຈົ້າຮູ້ຄວາມເຄື່ອນໄຫວຂອງຊຸມເຈົ້າຫັ້ນແຫຼະ. ໂດຍ ຄິດວ່າເນາະ. ແມ່ນ ແບບວ່າ ເພາະວ່າເຮົານອນຢູ່ຫັ້ນຕະຫຼອດ. ແລ້ວເຂົາເຈົ້າຊິແບບເບິ່ງເວລາເຮົາ ເວລາຫຼັບເວລານອນຫັ້ນນະເນາະ. ເພິ່ນສັງເກດຕະຫຼອດອັນນີ້. ແມ່ນ ສັງເກດການຕະຫຼອດແຫຼະ. ເພາະວ່າແຕ່ລະມື້ ເດັກນ້ອຍເຂົາໄປຂາຍຕໍ່ໃຫ້ຫັ້ນນະ ຂາຍຕໍ່ກາງຄືນ. ປຸກເຮົາບໍ່ຢາກລຸກແດ່ປານໃດກະ ພໍດີ ບາງມື້ເຮົາລຸກ ບາງມື້ເຮົາບໍ່ລຸກ ເຮົາຊື້ຕໍ່ນະ. ແລ້ວກະເພິ່ນກະຮູ້ແບບນີ້ແຫຼະ ໂອ້ ເຂົາເຈົ້າບໍ່ໄດ້ນອນແລ້ວຢູ່ນີ້ ກໍເລີຍພາເດັກນ້ອຍໄປລັກແລ້ວບັດນີ້ ເນາະ. ໂດຍ ບາງຄົນບໍ່ຫຼັບບໍ່ນອນເນາະ. ເດັກນ້ອຍກໍບໍ່ໄດ້ ເດັກນ້ອຍປານໃດນະ. ບາງຄົນກິນເນາະ ບາງຄົນເນາະ. ໂດຍ ເຂົາເຈົ້າຈອບ ເຂົາເຈົ້າຫຍັງຢູ່ເນາະ. ໂດຍ ເຂົ້າເສຍກະສອບໜຶ່ງ ສອບໜຶ່ງກໍປະມານ 600,000 ປາຍເນາະ. ໂດຍ 600,000 ເທົ່າໃດເຈົ້າຂາຍ? 650,000 650,000 ໂອ້ ຫຼຸບໄປອີກ. ແຕ່ວ່າ ເປັນພວກນ້ຳອີກ. ໂດຍ ຄືແບບມູນລະຄ່ານີ້ກະຫຼັກລ້ານຂຶ້ນໄປ ຜູ້ຈັກວ່າເນາະ. ໂດຍ ແມ່ນແຫຼະ ປະມານນັ້ນແຫຼະ ພີ່ນ້ອງເນາະ. ກໍເສຍຫາຍຫຼາຍຢູ່ ພີ່ນ້ອງເນາະ. ຈົນບາງເລີຍ ຈົນບາງເບິດເລີຍເນາະ. ໂອ້ຍ ແລ້ວກັນບາດນີ້ ເຈົ້າຂອງຊິເຮັດຈັ່ງໃດບາດນີ້? ມານອນເຝົ້າຢູ່ນີ້ບໍ່ບາດນີ້? ຄືຊິບໍ່ໄປນອນຢູ່ເທິງແລ້ວບາດນີ້ເນາະ. ແມ່ນ ມີແຕ່ໃຫ້ FC ເຫັນຄອມເມັນມາຢູ່ FC ວ່າແນະນຳໃຫ້ວ່າມັນຄົງນອນເຝົ້າເລີຍວ່າ. ໂດຍ ບໍ່ຕ້ອງຂຶ້ນໄປນອນຢູ່ພຸ້ນ ໃຫ້ລູກໃຫ້ເມຍນອນຢູ່ພຸ້ນກໍໄດ້ວ່າ. ໂດຍ ເຈົ້າກໍນອນເຝົ້າຢູ່ພີ້ເນາະ. ແມ່ນ ເພື່ອວ່າ ຄືແບບນີ້ແຫຼະ ບັດມັນຊິເກີດບໍ່ຍາກ ພີ່ນ້ອງເອີຍເນາະ. ໂຈນກໍໄດ້ ເຮົາກໍບໍ່ຄິດນະ ສ່ຳນັ້ນໄດ້ເນາະ. ໄດ້ ໄດ້ແບບ ໄປເບິ່ງຂ້າງນອກປະບົນໂຄງ. ໂດຍ ເພິ່ນອັນແບບໃດນີ້ ເພິ່ນປີນຂຶ້ນແບບໃດອັນ ໂອ້ ນີ້ເບິ່ງຮອຍຕີນເພິ່ນແຫຼະນີ້ ເຫັນ ຮອຍຕີນເພິ່ນ. ໂດຍ ເພິ່ນມາໝ່ອງນີ້ເນາະ. ໂດຍ ແມ່ນແຫຼະ ນີ້ແຫຼະເພິ່ນມາ ນີ້ ອໍ ນີ້ມັນມີໝ່ອງອັນນີ້. ແມ່ນໆ ນີ້ມັນມີໝ່ອງອັນນີ້ ມັນລົດຂຶ້ນໄດ້ເນາະ. ໂດຍ ເຈົ້າວ່າເຂົາເຈົ້າຍູ້ກົ້ນກັນກໍບໍ່ຈັກ. ແມ່ນ ໆ ຢ້ານແບບວ່າໝໍໜຶ່ງຂຶ້ນແລ້ວໝໍໜຶ່ງອັນນັ້ນໄວ້ໃຫ້. ເດ້ ເຫັນບໍ່ຮອຍອັນນັ້ນ ແລ້ວກໍເຫັນຍັງ ເຂົ້າໄປມຸມນີ້ເລີຍ ພີ່ນ້ອງເອີຍ. ຕົວຮອຍຕີນເພິ່ນເຫັນ ເຫັນຢູ່ ເດ້ໆ ໄອ້ເປັນພວກອັນນັ້ນເນາະ. ໂດຍ ມັນຫ່າງຢູ່ ມັນໂຄ້ງກະໂຕຂ້ອຍນີ້ກໍຢາກລົ້ມຢູ່ໃດ໋ ຄັນແນວຂ້ອຍເຂົ້າໄປນະ. ຈະຕ້ອງຫາອັນໄມ້ 48. ແມ່ນ ເນາະ ໄມ້ 48 ຍັງ ໂດຍ ຕອກຍັງບໍ່ເລີຍເນາະ. ແມ່ນແຫຼະ ຫຼືວ່າໄມ້ສະຫຼ້າເອົາອັນໜຶ່ງເນາະ. ໄມ້ພາສະຫຼ້າກໍ ມັນກໍຊິບໍ່ແຂງປານໃດ. ແມ່ນ ໆ ຂ້ອຍຢ້ານແບບເວລາເຂົາເຈົ້າອັນນັ້ນ ເຂົາເຈົ້າທຸບກໍຊິໄດ້ຍິນຢູ່ ທຸບກໍໄດ້ເນາະ. ແມ່ນ ພີ່ນ້ອງເອີຍ ໂອ້ ຫຼັງນີ້ເນາະ. ໂດຍ ຢູ່ຫຼັງອັນນີ້ເລີຍ ພີ່ນ້ອງເອີຍ ຫຼັງຮ້ານເລີຍ ເຂົາເຈົ້າຂຶ້ນ. ມັນມີໝ່ອງອັນນີ້ ກະໂຕຈ່ອຍໆໄດ້ເດ້ຈັນ. ແມ່ນໆ ກະໂຕສ່ຳເຮົານີ້ຂຶ້ນໄດ້ເດ້ ຂ້ອຍກັບເຈົ້ານີ້. ນ້ອຍກໍບໍ່ແມ່ນນ້ອຍດອກ ບໍ່ນ້ອຍດອກ ບໍ່ ແບບວ່າ ຄັນວ່າເດັກນ້ອຍອີ່ຫຼີ ເຂົາເຈົ້າບໍ່ເຮັດປານນັ້ນດອກ. ໂດຍ ເຂົາວ່າມັນຕ້ອງແບບຄົນແບບຮູ້ຈັກຄວາມແຫຼະ. ແມ່ນໆ ເນາະ ແມ່ນ ນ້ອຍອີ່ຫຼີມັນບໍ່ແມ່ນ ຂ້ອຍຄິດວ່າ ເປີດມຸມນີ້ເລີຍຕິ. ໂດຍ ເປີດປະໄວ້ເລີຍນີ້ເນາະ. ເພິ່ນປະໄວ້ ຄັນບໍ່ປະໄວ້ ເຮົາກໍບໍ່ຮູ້ຄືກັນຫັ້ນນະ. ໂອ້ ເຮົາຄິດວ່າເຮົາບໍ່ໄດ້ລັອກຄືເກົ່າຫັ້ນລະ ນີ້ເພິ່ນເປີດເລີຍ. ພໍດີຕື່ນເຊົ້າມາ ເມຍເຮົາວ່າ ເອົ້າ ໃຜເປີດນີ້? ເຮົາວ່າເຮົາຍັງບໍ່ໄດ້ລຸກນອນ ເຮົາວ່າບໍ່ຮູ້ຄືກັນແລ້ວວ່າ. ໃຜລະບໍ່ຮູ້ແລ້ວ. ໂອ້ຍ ເບິ່ງກະ ເນາະ ເບິ່ງເຄື່ອງບາງໝົດເລີຍ. ປາໂທ້ ເບິ່ງເຄື່ອງລະບາງໝົດເລີຍຕິ. ໂດຍ ແມ່ນນະ. ໂອ້ ກໍເລີຍມື້ເຊົ້ານີ້ກໍໄປຊື້ເຄື່ອງຄືນ. ໄປຊື້ເຄື່ອງເຂົ້າຮ້ານນີ້ຄືເກົ່າຕິ. ແມ່ນແຫຼະ. ໂອ້ ເບິດຈັກລ້ານໄປຊື້ຫວ່າງເຊົ້ານີ້? 4 ລ້ານ ຊື້ມາເຊົ້ານີ້ ເບິດຢູ່ 4 ລ້ານຕິ? ໂດຍ ແມ່ນ. ໂອ້ ພີ່ນ້ອງເອີຍ ນີ້ເຫັນເພິ່ນຂຶ້ນຕອນນັ້ນແຫຼະ ເຕະມາ ໝ່ອງນີ້ເລີຍເນາະ. ໂດຍ. ກໍຊິໄດ້ນອນ ສອງເທື່ອແລ້ວ ແກ້ງໜ້າຊິແກ້ງດຽວກັນນະ. ໂດຍ ປະມານນີ້ ແມ່ນ. ກິນເຂົ້າກິນນ້ຳແລ້ວຈ້ະ? ເຮົາກິນມາແລ້ວ ກິນນັ້ນ ໂດຍ ໄປກິນເຝີມາຊ່ວງປະມານຈັກໂມງ ປະມານ 10 ໂມງ 11 ໂມງນີ້ແຫຼະ. ໂດຍ ໂດຍ. ມັນລົດຍັງແໜ້ນທ້ອງຢູ່ຕອນນີ້ນະ. ໂດຍ ພໍດີເຮົາຊື້ມາຝາກ ຄັນວ່າອາຈານລາວເມືອ. ຊື້ຫຍັງມາຝາກ? ຊື້ຕັກກະແຕນ. ໂອ້ ເຮົາແຊ່ໄວ້. ໂດຍ ໂດຍ ໂດຍ. ເຮົາກໍຊື້ມື້ເຊົ້ານີ້ແຫຼະ. ຂອບໃຈຫຼາຍໆ. ໂດຍ ໂດຍ. ມື້ນະພຸ້ນແຫຼະ ຝາກໄວ້ກ່ອນ. ໂດຍ ບໍ່ເປັນຫຍັງ ໃສ່ຢູ່ນີ້ ປະມານວັນທີ 1. ໂດຍ ວັນທີ 1 ກໍເດີນທາງເມືອບ້ານແລ້ວ. ໂດຍ ໂອ້ ຢູ່ນີ້ກໍອີຫຍັງກໍຕໍ່ ເນາະ ໃຊ່ເດ້ນີ້. ມີລູກຕໍ່ພ້ອມ. ໂດຍ. ວ້າ ອາຈານ ຫາກິນຍາກໄດ໋ນີ້ ບ່າວຄົງ. ໂດຍ ໂດຍ. ແຕ່ວ່າຢູ່ທາງບ້ານນີ້ຄືແບບນະ ບໍ່ຢາກຄ່ອຍມີປານໃດແຫຼະ ພີ່ນ້ອງເອີຍເນາະ. ຄັນວ່າເຮົາຫາມາແຕ່ຮັງມັນເລີຍ ມາອັນນີ້ແຮງຄັກ ມາຂົ້ວກິນເນາະ ມາ ໂດຍ ແມ່ນ ຜັດໃສ່ອັນນັ້ນ ໂອ້ ສຸດຍອດແລ້ວ ພີ່ນ້ອງເອີຍເນາະ. ໂອ້ ເປັນໃດຊ່ວງນີ້ ຍອດວິວເຮົາ? ກະໄດ້ຢູ່. ໄດ້ຢູ່ບໍ່? ໂດຍ. ພໍຂຶ້ນຢູ່ເນາະ. ຂຶ້ນຢູ່. ພໍໄປພໍມາຢູ່ເນາະ. ໂດຍ ແມ່ນ. ແລ້ວກໍເຮົາກໍ ເອົາຢູທູບນີ້ວ່າເປັນຫຼັກຊ່ວງນີ້. ໂດຍ ແມ່ນລະ. ມີແຕ່ຢູທູບນີ້ແຫຼະ. ໂດຍ. ຊັ້ນຂາຍເຄື່ອງຂາຍຂອງກໍບໍ່ໄດ້ຄ່ອຍມີນະ ເພາະວ່າມີເດັກນ້ອຍກິນນຳແດ່. ກຳໄລກໍຢູ່ນຳລູກ. ແມ່ນ. ກຳໄລກໍຢູ່ນຳລູກ ແຕ່ວ່າໄຄກວ່າເຮົາອັນນັ້ນຫັ້ນນະ. ດີກວ່າຢູ່ຊື່ໆ. ແມ່ນ ຄັນເຮົາຢູ່ຊື່ໆກໍ ແມ່ນໆໆ. ລູກຂໍເງິນກໍຄືເກົ່າ ໄປຊື້ເຄື່ອງຊື້ຂອງໃນຮ້ານເຂົາເຈົ້າກໍຄືເກົ່າຫັ້ນນະ. ກໍກິນຊະ ຢູ່ໃນເຮືອນຊະຕິເນາະ. ແມ່ນລະ. ດີກວ່າຕົວນັ້ນ. ເປີດມາໄດ້ຈັກເດືອນແລ້ວເຮີ ບ່າວບຸນໂຂງ? ເປີດນີ້ກໍປະມານຢູ່ ເດືອນຫຍັງຈະເປີດ? ເດືອນ 4 ເນາະ. ເດືອນ 4 ເມສາເນາະ. ໂດຍ ແມ່ນແຫຼະ ເດືອນ 4. ສີ່ ຫ້າ ຫົກ ເຈັດ ເດືອນ 8 ໃກ້ຊິເຂົ້າມາ ໃກ້ຊິ 4 ເດືອນແລ້ວເນາະ. ໂດຍ. ໂອ້ ນ້ອງໄຊມາແລ້ວພີ່ນ້ອງເອີຍເນາະ. ພາໃຜມາບາດນີ້ນ້ອງໄຊ? ໂອ້ ສະບາຍດີເດີ. ມາ ໂອ້ ນ້ອງນ້ຳ ດົນແລ້ວບໍ່ເຫັນເນາະ. ໂດຍ ໂດຍ. ດົນແລ້ວບໍ່ເຫັນສາວນ້ຳກໍໄດ້. ໂອ້ ສະບາຍດີ ສະບາຍດີ. ໂດຍ ໂດຍ. ສະບາຍດີ. ພໍດີເພິ່ນພັກວຽກ ເພິ່ນວ່າບໍ່ໄດ້ເຮັດວຽກມື້ນີ້ ເລີຍຊວນເພິ່ນມາ. ບໍ່ໄດ້ຖອນມັນບໍ່? ເອີຍ ບໍ່ໄດ້ອັນຖອນຫຍ້າມັນບໍ່? ງາມອີກບັດນີ້ເນາະ. ເອົາແທ້ເດ້ເນາະ. ລາວຂາວຂຶ້ນບໍ່ເຈົ້າວ່າ? ໂດຍ ແມ່ນລະເນາະ. ບໍ່ມີຂາຍ້ອງລາວ. ໂອ້ ເຈົ້າໄດ້ເບິ່ງຄລິບຢູ່ບໍ່? ໂຈດຂຶ້ນຮ້ານລາວນະ. ເບິ່ງຢູ່ມື້ເຊົ້ານີ້ ໄປຫານ້ອງໄຊວະ. ໂດຍ ໂດຍ. ໂອ້ ໂຈນຂຶ້ນຮ້ານລາວພີ່ນ້ອງເອີຍເນາະ. ໂຈນແບບວ່າ ໂຈນກະຈອກນະນີ້ນະ. ແມ່ນ. ແບບວ່າບໍ່ກະຈອກແລ້ວເນາະ. ແມ່ນ. ແຕ່ເຂົ້າເຂົາເຈົ້າກໍເອົາໄປ ບໍ່ໄດ້ກະຈອກຢູ່ນີ້. ບໍ່ໄດ້ກະຈອກແລ້ວ. ເຂົ້າເຂົາເຈົ້າກໍເອົາໄປ ສອບໜຶ່ງແລ້ວ ສອບໜຶ່ງພຸ້ນ ກິນ ໂອ້ ໄດ້ກິນເປັນເດືອນພຸ້ນພີ່ນ້ອງເອີຍເນາະ. ເສຍດາຍເດ້ພີ່ນ້ອງເອີຍເນາະ. ຕິດກ້ອງວົງຈອນປິດໂລດນ້ອງໄຊ. ຕິດກ້ອງວົງຈອນປິດ. ເອົາກ້ອງວົງຈອນປິດ. ບໍ່ໄດ້ຄືແລ້ວ. ບໍ່ຄືໄດ໋ ຊິໄດ້ຮູ້ວ່າໂຈນເປັນໃຜນະ. ໂອ້ຍ ໂຕເພິ່ນເປັນແບບໃດເດ້ ນ້າບ່າວວ່າ. ເອົາໄມ້ໂຊ ໄມ້ສີ່ແປດອີກ ຕອກໆ ເ ເອົາໄມ້ສີ່ແປດຕີອີກ ຕີອີກ ແບບວ່າອັນ ປ້ອງກັນອີກ ໃຫ້ມັນດີຂຶ້ນອີກໃນລະດັບໜຶ່ງ. ຊວນໄອ້ນ້ຳເພິ່ນມາກິນສົ້ມຢູ່ເຮືອນເຮົາ. ໂອ້ ມີຫຍັງໃຫ້ເພິ່ນກິນຫັ້ນນະ? ວ່າຊິກິນສົ້ມນີ້ແຫຼະ. ສົ້ມຫຍັງນະນ້ອງໄຊ? ສົ້ມເຂົ້າປຸ້ນນີ້ແຫຼະ ຕຳເຂົ້າປຸ້ນ. ຈະເອົາໄມ້ອີກອັນໜຶ່ງ. ມະຂາມ ມະຂາມ. ພໍດີແຫຼະ ນ້າບ່າວກໍຢາກນຳຢູ່ພໍດີເລີຍເນາະ. ເດ້ ເຈົ້າຫາໄມ້ສີ່ແປດມາໂລດ ບ່າວ ແມ່ນ ໂຮງ ມາຕອກໆຢູ່ຫັ້ນເນາະ. ເພິ່ນເລືອກນີ້ກໍເລືອກບ່ອນຫັ້ນແຫຼະ ກວ້າງເຫັນ. ນີ້ກໍນ້ອຍໆ ນ້ອຍໆ ນີ້ ເບິ່ງຫັ້ນແຫຼະມັນກວ້າງ. ມຸມນີ້ກໍຈະມຸມນີ້ເນາະ ມັນຈະກວ້າງເນາະ. ແມ່ນ. ແລ້ວກໍມຸມຫັ້ນກວ້າງແທ້ ມຸມນັ້ນນະກວ້າງອີ່ຫຼີ ເຈົ້າເລືອກທາງເຂົ້າພີ່ນ້ອງ. ກະໂຕເຮົາກໍຍັງໄດ້ນະ ຕາມເບິ່ງ. ບໍ່ໄດ້. ນ້ອງໄຊນີ້ຄືແບບ ນ້ອງເພິ່ນວ່າກະໂຕສ່ຳນ້ອງໄຊນີ້ໝຸ່ນຂຶ້ນໄດ້ເນາະ ສອງເທື່ອ. ສ່ຳນ້ອງໄວນີ້ແຮງສະບາຍເລີຍ ສອງເທື່ອ ເນາະ. ເທື່ອໜຶ່ງ ຢ້ານກະໂຕນີ້ປະມານສູສີ. ແມ່ນ. ປະມານສູສີກັບຊຸມເຮົານີ້. ເອົ້າ ເທື່ອໜຶ່ງຫັ້ນຂ້ອຍໄຂຮ້ານ ແລ້ວກະຂ້ອຍຄິດວ່າແມ່ເຈົ້ານີ້ບໍ່ໄດ້ລັອກໂຕນີ້. ເພິ່ນບໍ່ໄດ້ລັອກເດ້ໂຕນີ້ເດ້ ເພິ່ນເຂົ້າ ປະຕູເຮືອນຂ້ອຍເທື່ອໜຶ່ງ ໝ່ອງຫ້ອງຂ້ອຍ ຈັກແມ່ນແທ້ຫຼືບໍ່? ໂຈນບໍ່? ມັນແລ້ວມັນເປັນເປີດເຫັນ ໂຈນບໍ່? ບໍ່ແມ່ນດອກ ທີ່ຈະວ່າລືມເອງເນາະ ບໍ່ຄືດອກ ຢູ່ເຮືອນພຸ້ນ ແມ່ນ ຢ່າລືມເອງ ໂຕນີ້ ແຕ່ໝ່ອງນີ້ນີ້ຄືຊິບໍ່ລືມດອກ ເຂົາວ່າເນາະ ບໍ່ລືມ ເຮົາກະແຊັດຫາກັນ ເບິ່ງລະອຽດກ່ອນຈຶ່ງເຮືອນ ເບິ່ງໝົດ ລັອກຮຽບຮ້ອຍແລ້ວກໍຂຶ້ນ ໂອ້ ເຂົ້າ ເຂົ້ານີ້ລາຄາສູງທີ່ສຸດເລີຍພີ່ນ້ອງເອີຍເນາະ ເກັບເງິນແລ້ວກໍຊິເບິ່ງ ຖາມເບິ່ງທາງບ່າວຕຽງເພິ່ນໂຕນັ້ນ ຕິດກ້ອງວົງຈອນຫັ້ນແຫຼະ ຈັກໂຕໜຶ່ງເນາະ ໂດຍ ແບບວ່າເອົາເຊື່ອມກັບໂທລະສັບເຮົາ ແລ້ວກໍ ໂດຍ ເຮົາຈັ່ງຊິໄດ້ເບິ່ງງ່າຍເນາະ ຄຸມື້ນີ້ໂຈນນະບໍ່ໄດ້ຢ້ານຈັກດີ້ເດ້ ອັນກ້ອງວົງຈອນກໍໄດ້ ໂດຍ ຄັນວ່າເພິ່ນຢາກລັກນະ ພີ່ນ້ອງເອີຍເນາະ ບໍ່ ແຕ່ລາວແບບວ່າເພິ່ນກະຢ້ານໜ້ອຍໜຶ່ງແຫຼະເນາະ ຢ້ານ ຢ້ານ ຄືແບບໂຈນບ້ານເຮົານີ້ ໂຈນບ້ານນອກນີ້ເພິ່ນຢ້ານແດ່ ເພິ່ນຢ້ານແດ່ຫັ້ນແຫຼະ ພີ່ນ້ອງເອີຍເນາະ ໂຈນບ້ານນອກ ແຕ່ວ່າບ້ານນອກແຕ່ມັນຊິເຮັດເຄື່ອງເຮົາກ້ຽງແຫຼະ ແມ່ນ ກະຫຼາຍເທື່ອໄປກະບໍ່ແນ່ໃດ ອາດຊິແບບມັນຮູ້ເດ້ ມັນຮູ້ລາດລາວແລ້ວ ເຈົ້າຂອງອັນຍັງບໍ່ນີ້ ຍັງບໍ່ເຮັດໝ່ອງນີ້ນະ ມັນສະບາຍ ເພິ່ນສັງເກດແລ້ວ ເອົາ ສົມມຸດວ່າມັນ ເອົາ ເຈົ້າບໍ່ຮູ້ຊະ ສົມມຸດວ່າຂ້ອຍ ເອົາ ເວົ້າວ່າອັນເປັນໂຈນຊະ ເຂົ້າມາຊື້ຂອງໃນຮ້ານ ທີ່ແທ້ວ່າເປັນເຮົານີ້ແຫຼະ ຊື້ ອັນເຮົາປຸ້ນໄປເດ້ ເຮົາເອົາໄປເດ້ ລາວຖາມ ໂອ້ ຈະນອນບໍ່ຈົນນີ້ ໂອ້ ຍັງບໍ່ໄດ້ເຮັດຕົວະນີ້ເນາະ ນີ້ຢ່າສູບຈົນບາງເລີຍນີ້ ເພິ່ນເອົານີ້ ໂອ້ ຈະສູບກໍໄປເລີຍເນາະ ໝົດເລີຍ ມີແຕ່ນີ້ແຫຼະ ແບ່ງກັນ ປະມານຢູ່ ເຈົ້ານອນຢູ່ເຮືອນກັບແມ່ເຈົ້າ ແລ້ວກໍພໍ່ເຈົ້າກໍນອນເຝົ້າຢູ່ນີ້ ຕົກຢູ່ປະມານຢູ່ 3 ນີ້ແຫຼະເນາະ ຫຼັກ 3 ປະມານນັ້ນແຫຼະ ຫຼັກ 3 ລ້ານບໍ່? ຫຼືວ່າ 2 ປະມານນັ້ນແຫຼະເນາະ ກວ່າແຫຼະ 2 ວ່າ ເຮົາບໍ່ຮູ້ຄືກັນ ແຕ່ວ່າເຮົາເບິ່ງເຄື່ອງເບິດບາງມາເລີຍ ໂອ້ຍ ເຄື່ອງ ຄືແບບຢູ່ຝັ່ງນັ້ນ ເພິ່ນເອົາໄປຫຼາຍເນາະ ໂດຍ ອໍ ເພິ່ນໃຊ້ເວລາຊ່ວງຈັກໂມງ ເອີ ໝາບໍ່ມີບໍ່? ບໍ່ມີໝາເຫົ່າບໍ່? ປະມານນັ້ນແຫຼະ ປະມານ 2 ໂມງ 3 ໂມງ 2 ໂມງ 3 ໂມງ 3 ໂມງບໍ່ຄືດອກ 2 ໂມງ ປະມານ 2 ໂມງນີ້ແຫຼະ 1 ໂມງ 2 ໂມງ ແບບເວລາໝາເຫົ່າຫຍັງ ເຮົາກໍບໍ່ຮູ້ວ່າມັນເຫົ່າຫຍັງເນາະ ໂດຍ ບໍ່ຮູ້ວ່າເຫົ່າໂຈນຫຼືເຫົ່າຫຍັງຫັ້ນນະ ແຕ່ເຮົາກໍບໍ່ໄດ້ສົນໃຈປານໃດເນາະ ຄືນນີ້ກໍປະມານຢູ່ຈັກໂມງເດ ປະມານ 1 ໂມງ ຂ້ອຍຕື່ນຄືນນີ້ 1 ໂມງ ແລ້ວຂ້ອຍລຸກ ຂ້ອຍຍັງຊື້ຕໍ່ຢູ່ ເຂົາເຈົ້າມາຂາຍຕໍ່ ຂາຍຕໍ່ກາງຄືນນີ້ແຫຼະ ຂ້ອຍກໍຊື້ ເຈົ້າຄິດວ່າເປັນຄົນແຖວໃດ? ເຈົ້າຄິດ ແຖວບ້ານນີ້ແຫຼະ ແຖວບ້ານບໍ່? ໂດຍ ແຖວນີ້ ແຖວບ້ານນີ້ແຫຼະເນາະ ເດັກນ້ອຍແຖວບ້ານນີ້ກໍອາຍຸປະມານຢູ່ 10 ປາຍປີ ກໍ 17 18 ແມ່ນ ໄດ້ຫຼິ້ນອັນນັ້ນໝົດຫັ້ນນະ 15 ກໍຫຼິ້ນ 14 ກໍ ແບບວ່າເອົາໄປຂາຍເທົ່າໃດກໍເອົານະ ແມ່ນ ນີ້ເນາະ ແບບວ່າເອົາໄປຂາຍຕໍ່ນະ ພີ່ນ້ອງເອີຍເນາະ ແບບວ່າຢ່າງເຊັ່ນເຂົ້ານີ້ກະສອບ 650,000 ເຂົາເຈົ້າກໍຊິເອົາໄປຂາຍຊະຈັກ 400,000 ໂດຍ ຫຼືວ່າ 500,000 ນີ້ກໍມີແຫຼະຄົນຊື້ ແມ່ນ ພີ່ນ້ອງເອີຍເນາະ ໄປຂາຍໃຫ້ຮ້ານຄ້າ ເຂົາເຈົ້າກໍຮັບຊື້ໂລດແຫຼະ ພີ່ນ້ອງເອີຍເນາະ ເຮົານີ້ແຫຼະ ເຮົາຕ້ອງລະວັງເອົາ ບາດນີ້ເຮົາຮູ້ແລ້ວເດ້ ສອງລອບແລ້ວເດ້ເນາະ ແມ່ນ ຄັນ ລອບນີ້ເຮົາ ຄັນເພິ່ນອັດແບບນີ້ ເຮົາກໍຍັງບໍ່ຮູ້ຄືກັນ ຄັນເທື່ອສາມ ບາດນີ້ໃຫ້ໄດ້ຈັບໄດ້ບາດນີ້ ເນາະ ໃຫ້ໄດ້ຮູ້ວ່າເປັນໃຜ ແມ່ນ ເນາະ ເທື່ອທີສາມ ຄືຊິບໍ່ໃຫ້ເກີດຂຶ້ນດອກເທື່ອທີສາມ ເທື່ອທີສາມນີ້ເຮົາກໍຮູ້ແລ້ວ ຢ່າໃຫ້ມີຄັ້ງທີສາມນະ ຄັ້ງທີສາມນີ້ ຢ່າໃຫ້ມີຄັ້ງທີສີ່ນະ ໂອ້ ຄະແນນຊຸມເຈົ້າບໍ່ນັ້ນກໍຫ້ວຍ ຄືວ່າແລ້ວເນາະ ແມ່ນ ກໍຕ້ອງຫາວິທີແຫຼະ ຫາວິທີ ແມ່ນໆ ປ້ອງກັນເອົາຫັ້ນແຫຼະເນາະ ວ່າແບບໃດມັນຊິປອດໄພຫັ້ນແຫຼະ ໄອ້ພວກອັນນີ້ເດ້ ພວກກ້ອນພວກຫຍັງນີ້ ເຂົາບໍ່ໄດ້ຄ່ອຍງັດບໍ່ ບ່າວບຸນຄົງ? ອັນນີ້ກໍ ຄັນວ່າຂ້ອຍຊິໃສ່ອີກຢ່າງ ຕ້ອງໃສ່ອີກ ເພາະວ່າມັນໃສ່ອັນດຽວ ມັນ ແມ່ນ ໃສ່ອັນດຽວ ມັນບໍ່ແໜ້ນໜາຫັ້ນນະ ແມ່ນໆ ມັນຕ້ອງໃສ່ ໃສ່ສາມອັນ ໃສ່ສາມອັນ ສອງອັນ ສອງໄດ້ຢູ່ ໄອ້ຟາກນີ້ຢູ່ລຸ່ມ ຫຼືວ່າຢູ່ເທິງກໍໄດ້ ໂດຍ ແມ່ນແຫຼະ ເນາະ ອັນນີ້ໃສ່ຂວາງອັນດຽວເລີຍ ຂວາງອັນດຽວກໍມັນໂຕນ້ອຍໆໜຶ່ງ ມັນບໍ່ໄດ້ໃຫຍ່ເດ້ ເຂົາງັດຂວາເອົາແລ້ວແຫຼະນີ້ນະ ໂດຍ ແມ່ນແຫຼະ ບໍ່ໄດ້ຍາກໃດນີ້ນະ ນີ້ ນີ້ເພິ່ນລັກ ອັນນັ້ນເພິ່ນງັດນີ້ ຈັນ ເຂົາມີບໍ່ໝ່ອງເຂົາງັດນະ? ນີ້ໆໆ ຢູ່ນີ້ ແຕ່ວ່າງັດບໍ່ໄດ້ ນີ້ເຫັນ ໂອ້ ນີ້ເຫັນ ເພິ່ນງັດແລ້ວນີ້ເຫັນ ເພິ່ນງັດມັນບໍ່ອອກ ແມ່ນ ງັດແລ້ວບໍ່ອອກ ນີ້ເຫັນ ເພິ່ນເຮັດແບບນີ້ແຫຼະ ເພິ່ນງັດ ເພິ່ນເອົາ ມີຜ້າມີຫຍັງນະນີ້ ແຊະເຂົ້າໄປ ໂດຍ ນຳນີ້ແລ້ວກໍງັດເອົາເລີຍ ນີ້ເຫັນບໍ່ ມັນຢາກອອກຢູ່ນີ້ ນີ້ ໝ່ອງນີ້ ເຈົ້າຕ້ອງໃສ່ອີກ ແມ່ນ ໃສ່ອີກກ້ອນໜຶ່ງເນາະ. ເພາະວ່າມີກ້ອນດຽວນີ້ ເຜີໆມັນງັດແບບດຽວ ເພິ່ນຢາກງັດກໍງັດບ່ອນນີ້ເລີຍ ເຫັນ ຫົວນັອດມັນຂາດ ຫົວນັອດເລີຍ ຂາດໂດຍແລ້ວ ຮຽບຮ້ອຍເລີຍ. ໂອ້ຍ ພີ່ນ້ອງເອີຍເນາະ ເພິ່ນງັດບໍ່ໄດ້ໂຕນີ້ແຫຼະ ເພິ່ນໄປພຸ້ນ ປະຕູໂຕນີ້ມັນກໍບໍ່ປອດໄພ ໂດຍ ເນາະ ແມ່ນລະ ເພິ່ນງັດໂຕນີ້ເປີດບໍ່ໄດ້ແລ້ວ ເພິ່ນໄປປະຕູນັ້ນເນາະ ແມ່ນ ເພິ່ນຮູ້ວ່າຊຸມເຈົ້າບໍ່ນອນເນາະ ຮູ້ເອີຍ ເຮົາ ແຕ່ລະ ລົດກະເຈົ້າຈອດ ກຸນແຈກະຖິ້ມໄວ້ຢູ່ນີ້ເບິດເລີຍ ຖ້າເຂົາເຈົ້າຢາກເອົາລົດນີ້ ເຂົາເຈົ້າກໍເອົາໄປໄດ້ເນາະ ແມ່ນ ແຕ່ວ່າຄົນບ້ານເຮົາເອງ ຄົນບ້ານເຈົ້າເອງອັນນີ້ນະ ແຕ່ວ່າເພິ່ນບໍ່ເອົາລົດໄປເດ້ ເຮົາກໍຈັກຊິໄປຂາຍຢູ່ໃສ ບັດນີ້ເຮົາສັງເກດອີກ ບັດນີ້ເຫັນ ແມ່ນແລ້ວ ເຈົ້າຮູ້ເບິດເດ້ ເຈົ້າຄ້າຂາຍລົດຢູ່ແລ້ວຫັ້ນນະ ນອກຈາກເອົາໄປຂາຍເຂດໄກໆພຸ້ນຫັ້ນນະ ແມ່ນໆ ເນາະ ຄ້າຂາຍເຂດແຖວນີ້ ໂອ້ ບໍ່ເຫຼືອເຂດແຖວນີ້ນະ ຮູ້ຈັກເບິດ ເຮົາກໍປະຢູ່ລົດເລີຍ ເຈົ້າ ອັນ ມີຈັກຄັນລົດດຽວນີ້ ເອົາມາຂາຍ ຍັງຢູ່ບໍ່ ຫຼືວ່າເບິດແລ້ວບໍ່? ໝົດແລ້ວ ຍັງຄັນໜຶ່ງສີຟ້ານີ້ ສີຟ້າ ໂດຍ ແບບສີເປັນແບບ ສີເປັນແບບໃດ? 2023 ຕົວນັ້ນ ສີຟ້າ ສີຟ້າຄືນ້ອງລ້ຽງ ສີຟ້າແກ່ໆ ຄືເສື້ອເຈົ້ານີ້ບໍ່? ໂດຍ ໂດຍ ອໍ ປີ 23 ບໍ່? ໂດຍ ແມ່ນ ບໍ່ແລ້ວ ນ້າບ່າວຖາມຊື່ໆ ບໍ່ ນ້າບ່າວຢາກໄດ້ສີໃດ? ເບິ່ງຊື່ໆ ວ່າ ບໍ່ຈະເບິ່ງແບບ ຢາກເບິ່ງໂຕລົດຊື່ໆ ໂດຍ ໄປເອົາໃຫ້ລາວເບິ່ງໄປ ມີບໍ່ລົດນະ? ມີຢູ່ເຮືອນເພິ່ນ ກະຢ່າແຫຼະ ກະຢ່າແຫຼະ ປີ 23 ເນາະ ໂດຍ ລາຄາເທົ່າໃດນະ? ລາຄາກະ ປີ 23 ກໍຕົກຢູ່ 14 ລ້ານ 14 ລ້ານເນາະ ໂດຍ ຄັນວ່າປີສູງກໍຊິເພີ່ມ ປີສູງກໍ ປີ 25 ກໍ 15 ລ້ານ 5 ແສນ ນະ ກໍພໍຂີ່ຢູ່ໄດ້ເນາະ ໂດຍ ແຕ່ເກົ່າແບບວ່າມັນແພງ ແຕ່ເກົ່າ ມັນຊິ ແຕ່ວ່າດຽວນີ້ກໍລົງແລ້ວເນາະ ມັນກໍຊິຂີ່ດີຢູ່ພີ່ນ້ອງເນາະ ປີສູງຫັ້ນນະເນາະ ລາຄາກໍຍ່ອມເຍົາຢູ່ນະພີ່ນ້ອງເນາະ ມັນກໍເປັນລົດແບບ ຈັກຮອນດ້າຢູ່ແລ້ວ ແມ່ນ ມັນຈັກຮອນດ້າ ແຕ່ວ່າ ບໍ່ເພງ່າຍພີ່ນ້ອງເນາະ ຕ່າງແຕ່ວ່າແບບວ່າເຮົາໃຊ້ຢູ່ລາວເຮົາ ແມ່ນ ເປັນຂອງເຖື່ອນ ແຕ່ວ່າ ແມ່ນ ຄັນເຮົາໄປຢູ່ຫວຽດຫັ້ນກະລົດອັນນັ້ນແບບວ່າມີໜັງສືຮຽບຮ້ອຍຫັ້ນນະ ເປັນອັນນັ້ນ ໂອ້ຍ ຊິເປັນຫຍັງ ຂີ່ແຖວບ້ານເຮົານີ້ ບໍ່ເປັນຫຍັງດອກ ບໍ່ໄດ້ ເຮົາບໍ່ໄດ້ໄປໄກເດ້ ເຮົານີ້ມີແຕ່ລົດວິດ ລົດຂ້ອຍນີ້ກໍ ໂອ້ ພີ່ນ້ອງເອີຍເນາະ ທົນຢູ່ ລົດຂ້ອຍກໍໄດ້ ໂດຍ ໃຊ້ມາ 6 ປີແລ້ວລົດຄັນນີ້ ໂດຍ ຖືວ່າຄຸ້ມຄ່າແລ້ວ ພີ່ນ້ອງ ຍັງງາມເລີຍນະ ບ່າວ ຂີ່ບັກຄັກໆ ຂ້ອຍຂີ່ ຍັງຂີ່ນົມຢູ່ບໍ່ຊາຍ? ແມ່ນ ຍັງຂີ່ນົມຢູ່ເນາະ ຕ່າງແຕ່ອັນນີ້ມັນນີ້ແຫຼະ ຂຶ້ນລົດເບົາລີມື້ນັ້ນນະ ອັນນະບ່າວເອົາລົງກັບເບົາລີສອງຄົນນີ້ ມັນງັດອັນນີ້ ແຕກເລີຍ ເສື້ອລົດນັ້ນເປັນຫຍັງ? ຢາກຈອດຢູ່ ຢາກຈອດເສື້ອມັນຢູ່ ຂີ່ມັນຈັ່ງບໍ່ດັງຫັ້ນນະ ໂດຍ ມັນດັງບໍ່? ດັງເດ້ ເວລາເຮົາຂັບໄວໆ ມັນຢາກດັງ ໂດຍ ເພາະວ່າມັນແຕກເລີຍເດ້ ໂດຍ ເອົ້າ ເນາະ ໃຜຕິດສະຕິກເກີລົດນະບ່າວນະ? ຂ້ອຍນັ້ນແຫຼະຕິດ ເອົ້າ ມາຕິດເຮັດຫຍັງ? ເອົ້າ ຕິດອັນໃຫ້ມັນງາມເດ້ ເອົ້າ ກິນຂະໜົມແລ້ວກໍຕິດ ກິນຂະໜົມແລ້ວກໍຕິດ ລູກສາວຂ້ອຍ ລູກສາວຂ້ອຍ ລູກສາວຂ້ອຍກິນແລ້ວຂ້ອຍເອົາມາຕິດໃສ່ ຮະ ເທ່ບໍ່? ແຕ່ດົນແລ້ວ ຕິດແຕ່ດົນແລ້ວ ມັນບໍ່ອອກເນາະ ຕິດໃສ່ກໍໄດ້ເນາະ ໃສ່ເນາະ ບໍ່ອອກ ບໍ່ອອກເລີຍ ເທົ່າໃດເດືອນແລ້ວເດ້ຫະ ເອົາ ໂອເຄຊະ ຈັ່ງໃດກໍມີແຕ່ຫາ ອັນນ່າ ວິທີປ້ອງກັນເພິ່ນເນາະ ໂດຍ ຫຼືວ່າຫາຕິດກ້ອງວົງຈອນອີກ ໂດຍ ເນາະ ວິທີທີ່ດີທີ່ສຸດກໍຄືແບບມານອນເຝົ້າແຫຼະ ໂດຍ ແມ່ນເນາະ ຊ່ວງນີ້ເຮົາກໍຕ້ອງໄດ້ນອນເຝົ້າແຫຼະ ເອົາປ້ອງກັນໄວ້ກ່ອນ ພີ່ນ້ອງເອີຍເນາະ ເສຍຫາຍກັບມູນລະຄ່າ ນ້ອງໄຊວ່າ ບໍ່ແມ່ນ 3 ຫາ 4 ລ້ານບໍ່ ນ້ອງໄຊວ່າ ປະມານນີ້ ໂອ້ ຫຼຸບທຶນໄປອີກຫຼາຍເລີຍ ພີ່ນ້ອງເອີຍເນາະ ຫາເງິນມາແບບມາລົງທຶນ ເພາະວ່າຖືກໂຈນລັກໄປ ໂອ້ຍ ເຂົ້າອ່ອນແລ້ວບັດນີ້ເນາະ ໂດຍ ເຂົ້າຊື້ມາກໍ ໂອ້ ນີ້ເຂົ້າງາມເລີຍ ເນາະ ໄດ້ເຂົ້າ ເຮົາກໍກິນເຂົ້ານີ້ແຫຼະ ເຂົ້າລະ ອັນນັ້ນບໍ່ ເຂົ້າຫວຽດບໍ່? ບໍ່ ເຂົ້າລາວນີ້ ເຂົ້າລາວເຮົາເນາະ ອ້າວ ເຂົ້າຫວຽດກໍມີບໍ່? ມີແຫຼະເນາະ ເຂົ້າໜຽວ ມີເບິດແຫຼະ ມີເຂົ້າຫວຽດ ເຂົ້າລາວ ກໍມີ ກິໂລເທົ່າໃດເຈົ້າຂາຍ? ກິໂລໜຶ່ງ 15 ພັນ 15 ພັນບໍ່? ໂດຍ ອັນນີ້ຄືແບບເພິ່ນມາ ບາງຄົນເພິ່ນບໍ່ຊື້ເປັນກະສອບ ເພິ່ນກໍຊື້ເປັນໂລເນາະ ໂດຍ ແມ່ນລະ ອັນນີ້ເດ້ ສາມີຫຍັງນີ້? ໂຕນີ້ກໍເຂົ້າຄືກັນ ແຕ່ວ່າເຂົ້າໂຕນີ້ມັນບໍ່ງາມ ແລ້ວເຮົາປ່ຽນ ໂອເຄ ໄປຊະ ບ່າວບຸນຄົງ. ໂດຍ ໂດຍ ໂດຍ. ຈັ່ງໃດກໍສູ້ໆ ເປັນກຳລັງໃຈໃຫ້ຄືເກົ່າເດີ ນ້ອງໄຊເດີເນາະ. ເອົາ ສະບາຍດີເດີເນາະ. ໂດຍ ສະບາຍດີ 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 ນ້ອງນ້ຳ ນ້ອງວາຍ ນ້ອງດາວ ພີ່ນ້ອງເອີຍເນາະ. ພໍ້ກັນໃໝ່ ພີ່ນ້ອງເອີຍ ສະບາຍດີເບິດສູ່ທຸກຄົນ.